ໂດຍ ໃຊ້ເບຍ ວ່າໄປຂາຍເບຍ ຮະ ຂາຍໃຫ້ເອື້ອຍບໍ່? ເລີ່ມຂາຍເລີຍ. ເຈາະບໍ່ໄຂ. ບໍ່ໄດ້ມີໄຟບໍ່ເຮີ້ຍ? ບໍ່ມີ. ມີສະໄລຢູ່ຕິ? ບໍ່ມີ. ບໍ່ວ່າດອກ ກັນບໍ່ໄດ້ສ້າງເບິ່ງເດ້. ເຈົ້າເອົານ້ຳຫຍັງລ້າງຊະອັນນັ້ນລະ? ນ້ຳ ນ້ຳມວກ. ໂດຍ. ນ້ຳອັນ ນ້ຳໝາເຂົ້າຕະວະ. ໂດຍ. ເອົ້າ ມາແລ້ວ ໂອເຄ. ເອົາ ຈັດເອົາໄວ້ໜ້ອຍ. ກິນໂລດ ຕາມສະບາຍເດີ. ເຂົ້າເຊົ້າຫຼືເຂົ້າຫຍັງ ຄືເຂົ້າທ່ຽງ? ເຂົ້າທ່ຽງ. ເຂົ້າທ່ຽງ. ໂດຍ. 5 ແສນ. ເຈາະໃໝ່. ມື້ເຊົ້າກິນເຂົ້າກັບຫຍັງຊັ້ນລະ? ຕົ້ມໜູ. ລືມຮອດກັບເຂົ້າແລ້ວບັດນີ້. ແກງໜໍ່ໄມ້. ແກງໜໍ່ໄມ້. ໂດຍ ໂດຍ. ອ້າຍ ໄປ ບ່າວລີມາຢ້ຽມນ້ອງນ້ອຍກ່ອນບາດນີ້. ຫາກຳລັງມາຢ້ຽມນ້ອງສຸກ ແລ້ວກໍຊິມາຢ້ຽມນ້ອງນ້ອຍຕໍ່ ເພາະວ່າຫຼາຍຄູ່ຫຼາຍຄົນກໍຖາມຫານ້ອງນ້ອຍຫຼາຍເດ້ ພີ່ນ້ອງ. ໃຫ້ມາຢ້ຽມນ້ອງນ້ອຍແດ່ວ່າຊັ້ນດອກເນາະ ມີໂອກາດ ມີເວລາກໍໄດ້ມາຢ້ຽມນ້ອງສຸກ ແລ້ວກໍມາຢ້ຽມນ້ອງນ້ອຍ ເພາະວ່າສ່ວນຫຼາຍບໍ່ເຫັນເພິ່ນດອກ. ນ້ອງນ້ອຍນີ້ເພິ່ນບໍ່ຄ່ອຍຢູ່ເຮືອນ ໜຶ່ງມານີ້ລາວເຂົ້າໂຮງຮຽນເດ້ ລາວເປັນນັກຮຽນ ແລ້ວກະນອກຈາກເປັນວັນຢຸດ ຫຼືໄມ່ກໍຊ່ວງແລງໆ ຈັ່ງຊິເຫັນນ້ອງເພິ່ນ ພີ່ນ້ອງເອີຍເນາະ. ມາເບິ່ງກ່ອນ ຟ້າວຢູ່ບໍ່ ຫຼືວ່າຈັ່ງໃດ ເພື່ອໄປເປີດທຸລະກິດຂາຍເຄື່ອງຂາຍຫຍັງ ຫາເງິນດີ້ນລົນຫັ້ນແຫຼະ. ນ້ອງໆເພິ່ນກໍໄດ້ຫາເງິນຮຽນວ່າຊັ້ນດອກ ພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຢູ່ບ້ານນ້ອງໆເພິ່ນເດີ ພີ່ນ້ອງເດີ. ລົງໄປຢ້ຽມເພິ່ນກ່ອນເນາະ ແລ້ວຈັ່ງວ່າກັນແນວໃດກໍໄດ້. ໄປໆ ສະບາຍດີ. ໂດຍ ໃຊ້ເບຍ ວ່າໄປຂາຍເບຍ ຮະ ຂາຍໃຫ້ເອື້ອຍບໍ່? ເລີ່ມຂາຍເລີຍ. ໂດຍ. ຂາຍແຕ່ມື້ນີ້. ໂດຍ. ໂອ້ ຫຼິ້ນໄວ ຫຼິ້ນໄວອີ່ຫຼີ ພີ່ນ້ອງເອີຍ. ແຕ່ບໍ່ມີຕູ້. ບໍ່ມີຕູ້. ໂດຍ. ເຮັດແນວໃດຊະບັດນີ້? ຈັກແຫຼະ. ຂາຍແຕ່ເບຍຊື່ໆ. ໂດຍ. ເຈົ້າກໍຮ້ອງ ເຈົ້າແຫຼະຮ້ອງເພງ. ມີແຕ່ຕູ້ນ້ອຍ. ເອື້ອຍຄົນໃດ? ເອື້ອຍຜູ້ເອົາຜົວ ບ້ານນັ້ນນະ. ຟ້າວບໍ່ນີ້? ເຈົ້າຟ້າວບໍ່? ບໍ່. ເຈົ້າຟ້າວໄປບໍ່? ບໍ່. ໂອເຄ ຍັງຊິໄປຢູ່ບໍ່? ໄປ. ຄົນຫຼາຍແຫຼະ. ບໍ່ໄດ້ຫຼາຍ. ເພາະວ່າອ້າຍຜ່ານໄປຄືບໍ່ຄ່ອຍເຫັນຮອດຄົນຊັ້ນດອກ. ຄົນບໍ່ຫຼາຍ. ຄົນຍັງບໍ່ທັນຫຼາຍ. ໂດຍ. ອັນມື້ໃດຄົນຫຼາຍ? ຮອດບຸນພຸ້ນຄົນຫຼາຍ. ຄັນຄືເຈົ້າໄປຫຼິ້ນ ມື້ໃດເຈົ້າຊິໄປຫຼິ້ນ? ເອົາ ສົມມຸດວ່າ ມື້ໃດມື້ມັນ? ວັນທີ 14 15 16. 14 15 16 ແມ່ນບໍ່? ມັນຫຼິ້ນສາມມື້ແມ່ນບໍ່? ໂດຍ. ຂາຍຫຍັງແດ່ອັນນັ້ນລະ ຢູ່ໃນຫັ້ນ? ຂາຍເບຍ ຂາຍຂະໜົມ ຈ້ຳເອັດ ແລ້ວກະຕີນໄກ່. ໂອເຄ ໂອເຄ ຂາຍກັບແກ້ມນະ ວ່າແລ້ວຂາຍເບຍ ຂາຍອັນນີ້ໄປໃຫ້ເຂົາເຈົ້າມາຫຼິ້ນ ແລ້ວກະກິນໄປເນາະ. ຫຼາຍບໍ່ຄົນຂາຍ? ຫຼາຍ. ຫຼາຍ. ໂດຍ. ຈັກຊິຂາຍໄດ້ບໍ່ໄດ້ອີກບັດນີ້? ບໍ່ຮູ້ເລີຍ. ເຂົາມີຕູ້ແລ້ວຄົນເຂົ້າຮ້ານເຂົາ. ເຈົ້າພັດບໍ່ມີຕູ້ບັດນີ້. ໂດຍ. ກໍເຈົ້າໄປຂາຍຊ່ອຍລາວ ແຕ່ງໂຕງາມໆແດ່ ເຊັກຊີ ເຊັກຊີ ໃຫ້ຜູ້ບ່າວມາຊື້ຊ່ອຍ. ເອົາ ເຮັດໄດ້ຊະ ໃຜຊະກິນນີ້ ມານຳກິນນີ້? ໝູ່. ໝູ່ເຈົ້າ. ໂດຍ. ຂາຍນຳກັນ. ໂດຍ. ເພິ່ນຈ້າງບໍ່ ຫຼືເຈົ້າຈັ່ງໄປຊ່ອຍຊື່ໆ ຫຼືຈັ່ງໃດ? ອັນນັ້ນເຂົາອອກທຶນ ນ້ອງບໍ່ໄດ້ອອກ ກະຄັນໄດ້ກຳໄລຈະແບ່ງກຳໄລນະ. ເຂົາອອກທຶນເຂົາ. ຄວາມໝາຍວ່າເພິ່ນອາດຈະໃຫ້ເຈົ້າໜ້ອຍກວ່າ. ໂດຍ. ເຈົ້າບໍ່ມີທຶນເດ້ແມ່ນບໍ່? ໂດຍ. ຫາເງິນໄປຮຽນບໍ່ລະ? ໂດຍ. ເອີຍ ກໍວ່າພີ່ນ້ອງເອີຍເນາະ. ອັນ ເຈົ້າຢູ່ເຮືອນກັບໃຜ? ຄົນດຽວ. ຮະ? ຢູ່ຄົນດຽວ. ແມ່? ແມ່ຂ້ອຍໄປແລ້ວ. ໄປໃສ? ກິນເຂົ້າແລງແລ້ວບໍ່? ຍັງບໍ່ໄດ້ກິນເຂົ້າເລີຍ. ຍັງບໍ່ໄດ້ກິນເຂົ້າ. ກິນແຕ່ເຊົ້ານີ້. ຫິວບໍ່ເຂົ້າ? ຫິວແຫຼະ. ຕາຍຄັກ. ມີຫຍັງກິນຊັ້ນນະ? ບໍ່ມີອາຫານ. ບໍ່ມີອາຫານຊ້ຳ. ເຮັດຈັ່ງໃດຊະບັດນີ້? ອ້າຍມີຢູ່ໝີ່ກິນບໍ່? ຕົ້ມກິນບໍ່? ກິນ. ກິນ. ໂດຍ. ດຽວຊິເອົາມາໃຫ້ແປັບໜຶ່ງ. ຕົ້ມກິນເລີຍບໍ່? ຄັນເອົາມາໃຫ້ ກິນເລີຍບໍ່? ກິນເລີຍ. ໂອເຄ ໂອເຄ ໄປ. ອ່ະ ມັນມີໄຂ່ນຳເດີ. ຂອບໃຈເດີ. ໄປ ຂຶ້ນໄປເຮັດກິນ. ເຮັດກິນຢູ່ໃສ? ຢູ່ເຮືອນ. ອ່ະ ເອີ ໂອເຄ ໄປ. ອັນນີ້ລະ ເອົາຖືຂຶ້ນໃຫ້ນ້ອງເພິ່ນນີ້. ຂໍອະນຸຍາດ ຍັງບໍ່ທັນເຄີຍຂຶ້ນເຮືອນນ້ອງນ້ອຍຈັກເທື່ອ. ເອີ ຂໍຂຶ້ນແດ່ເດີ. ໂດຍ. ເອີ ເບິ່ງ ເອົາ ພີ່ນ້ອງເອີຍ. ໂອ້ ຂ້ອຍຕົ້ມເຈົ້າໃດ ຢ່າຄັນດັງຫຼາຍ. ເອົ້າ ຜູ້ນັ້ນອາຍບໍ? ຜູ້ໃດ? ຄືເຫັນແລ່ນຟຶບໆ ຜູ້ໃດຫະ? ຫຼານ. ຫຼານເຈົ້າ? ໂດຍ. ເອີ ໂອເຄ. ໂອ້ຍ ອັນນີ້ເຮືອນຄົວລາວ ນີ້ພີ່ນ້ອງເອີຍ ເຄື່ອງທຳມາຫາກິນ ຄືກັບ ເອົາເຮັດກ່ອນ. ຊຸກເອີຍ ເອົາກີນກະກີນນຳແມ່ ກະຈອກນຳແມ່ ເຮັດນຳກັນ. ເຈັດເອົາໄດ້. ອັນນີ້ຄືເຮືອນນາງນ້ອຍເພິ່ນ ພີ່ນ້ອງ ພີ່ນ້ອງໜ້າຊິພໍເຫັນແລ້ວແຫຼະ. ບ່າວລິນກຳລັງຂຶ້ນມາ ເອີ ຄືຊິຫິວອີ່ຫຼີອີ່ຫຼໍເວີຍ. ເອີ ເອົາເຮັດໂລດ ຈັກຫໍ່ຈັ່ງຊິອີ່ມ? ສອງ. ສອງຫໍ່. ໂດຍ. ນ້ອງສຸກກໍກິນນຳກັນ ແຕ່ວ່າມີແຕ່ຍິ້ມຜູ້ນີ້. ໝໍ້ກໍບໍ່ທັນໄດ້ລ້າງຊ້ຳ. ເຈົ້າຈູ່ໄຟຖ້າລາວ. ອັນນີ້ເຮືອນຄົວນ້ອງເພິ່ນ ພີ່ນ້ອງເອີຍ ເບິ່ງກັນເດີ. ໂອ້ ເຂົ້າກໍຍັງຫຼາຍຢູ່ເດ້. ໂອ້ ອັນນີ້ມັນບໍ່ແມ່ນເຂົ້າໄຮ່ຕິ ອັນນີ້ເຂົ້ານາອັນນີ້ບໍ? ເຂົ້ານາ. ໃຫ້ເບິ່ງຊົງ ແມ່ນລະຫວາ? ໂດຍ. ມັນເຈົ້າກໍມີນາແມ່ນບໍ່ນ້ອງ? ມີ. ນາບ່ອນນັ້ນນະ. ເອົາແມ່ນຫຍັງຊະອັນນີ້? ນາເຂົາບໍ່ໄດ້ດຳ ເຂົາຊັກໃຫ້. ນາເຂົາຊັກເອົາ. ນາເຂົາບໍ່ໄດ້ດຳ. ໂດຍ. ຄັນນ້ຳຖ້ວມ ນ້ຳຖ້ວມນາຂ້ອຍຢູ່ນະ. ອ້າຍບໍ່ຢາກເຂົ້າໃຈໄປແລ້ວ. ເຈົ້າລ້າງໝໍ້ກ່ອນ. ເອີ ຄືຊິຫິວອີ່ຫຼີເນາະ. ຕຸ່ມເອົາໝີ່ມາໃຫ້ກໍໃສ່ເລີຍລາວ. ນ້ຳເຊຄືກັນບໍ່? ເຈົ້າໄປເອົາກໍໄດ້. ນ້ຳເຊ. ຢູ່ນີ້ເລີຍພີ່ນ້ອງ ຢູ່ໃກ້ຕົ້ນຂາມ. ອັນນີ້ກໍລອກໄປເລີຍ ສັງກະສີລາວກໍໄດ້ ທະລຸປຸໂປ່ງ. ໂອເຄ. ເຈາະບໍ່ໄຂ່. ບໍ່ໄດ້ມີໄຟບໍ່ເຮີ້ຍ? ບໍ່ມີ. ມືດອີ່ຫຼີເນາະ. ເຈົ້າບໍ່ກິນບໍ່? ນີ້ ບໍ່ໄດ້ຢາກບໍ່? ເວົ້າຄື ລ້າງຖ້ວຍ ກັບເຂົ້າເກົ່າ. ເອົາໄປໂລດ ບໍ່ເປັນຫຍັງ. ເຊີນ ເຊີນ ເຊີນ. ເອີ ໂອ້ ໄວອີ່ຫຼີ ໄຟແລ້ວກໍຄວັນກຸ້ມໆເລີຍ. ພີ່ນ້ອງ ນ້ອງເພິ່ນລ້າງຖ້ວຍ. ໃຜກິນມື້ເຊົ້າລະ? ເອື້ອຍຂ້ອຍ. ເອື້ອຍເຈົ້າ? ໂດຍ. ແລ້ວລາວເຮັດໄດ້ຄັກກະດີລໍເດ້ນ້ອງເພິ່ນ ຊຸກຊັກຊຸກຊັກ ຢູ່ຮິມເຊ ແຄມເຊ ເຮືອນນ້ອງເພິ່ນກະເປັນເຮືອນໄມ້ ຕໍ່ອອກມາເປັນເຮືອນຄົວເນາະ. ມີສະໄລຢູ່ຕິ? ບໍ່ມີ. ບໍ່ວ່າດອກ ກັນບໍ່ໄດ້ສ້າງເບິ່ງເດ້. ເຈົ້າເອົານ້ຳຫຍັງລ້າງຊະອັນນັ້ນລະ? ນ້ຳ ນ້ຳໝວກ. ໂດຍ. ນ້ຳອັນ ນ້ຳໝາເຂົ້າຕະວະ. ໂດຍ. ເອົ້າ ເອີຍ ບໍ່ໄດ້ມີສະໄລຊ້ຳ ມີແຕ່ຟອງນ້ຳຊື່ ໆ. ສະໄລໝົດແລ້ວ ສະໄລໝົດແລ້ວ. ໂອ້ຍເນາະ ມັນໄດ້ຊິອອກ ເວົ້າໄດ້ກໍໄດ້ ເຈົ້າກໍໄດ້. ນ້ຳໝວກ ນ້ຳໝວກເອົາໄວ້ສະຫົວຕິແຕ່ເກົ່າ. ໂດຍ. ແມ່ນແລ້ວຫວາ? ເຄີຍສະບໍ່? ເຄີຍ ຄັນບໍ່ມີຢາສະ ສະຫົວອີກນຳ. ລ້າງຖ້ວຍກໍແບບລ້າງນ້ຳເປົ່າເລີຍນະ ພີ່ນ້ອງເອີຍ ລ້າງນ້ຳເປົ່າຫຼອດໆເລີຍ ມັນກໍບໍ່ອອກແລ້ວລະເອີຍ. ເອົາ ລາວນັ່ງຢູ່ນີ້ບໍ່ໄດ້ເຫັນລາວຕະກີ້ນີ້ ນຶກວ່າຢູ່ໃສ. ເຈົ້າກໍກິນບໍ່? ກິນໝີ່ບໍ່? ຮະ? ຕົ້ມເຜື່ອແລ້ວນີ້ ຈ້າໜ້ອຍ ເປັນສີ່ຫໍ່ໂລດ. ເຜື່ອອ້າຍຢາກ ອ້າຍກໍຊິກິນນຳ. ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ໂອເຄ ຜູ້ນີ້ໝູ່ນ້ອງເພິ່ນ. ໂອ້ຍ ມືດເຂົ້າມາ. ຂະມຸກຂະມຸມເລີຍ ນ້ອງນ້ອຍຕັ້ງໃຈຄັກອີ່ຫຼີ. ໂອເຄ ໂອເຄ. ຕຳຫຼາຍໂລດນະ ເອີ. ໂອ້ຍ ເຈົ້າຢ່າເປົ່າຫຼາຍ ຝຸ່ນມັນຊິເຂົ້າບໍ່? ແນະນຳ. ໂອເຄ ເອົາອີກບໍ່? ເອົາອີກ ເອົາໄຂ່ເດ້ນີ້ ເອົາ ໄຂ່ອ້າຍມີສາມອັນ ພໍດີຢ້ານມັນແຕກ ໃສ່ແລ້ວແຫຼະ. ທັບໃສ່ຫົວນ້ອງສຸກ. ຫຍອກ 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 ຫຍອກ. ດຽວອ້າຍເປັນໝູ່ກັນ ເຄາະໃສ່ຫົວກັນແລ້ວເດ້. ຢູ່ນຳກັນແລ້ວເຮັດຫຍອກກັນເດ້. ໄຂ່ໄກ່ເຈົ້າບໍ່ມີບໍ່ລະ? ບໍ່ມີ. ມັນບໍ່ໄຂ່ບໍ່? ໂດຍ. ອັນນີ້ຄືເຮືອນຄົວຂອງນ້ອງເພິ່ນ. ເຂົ້າມານີ້ກໍເປັນເຕົາອົບໄດ້ເຕົາໜຶ່ງເລີຍພີ່ນ້ອງເອີຍ ຮ້ອນ. ພີ້ເຮືອນນ້ອງສຸກ ຂໍອະນຸຍາດບໍ່ພາກໆເລີຍ. ພໍດີອົບຜິວເຮັດ ອັນເດ. ອັນ ມື້ນີ້ເຈົ້າກໍຮຽນຢູ່ບໍ່ເນາະ? ບໍ່ໄດ້ຮຽນ. ເພິ່ນພັກບໍ່? ໂດຍ. ວັນສຸກເດ້ມື້ນີ້ພີ່ນ້ອງເອີຍ. ວັນສຸກ. ເຂົາເຮັດບຸນຢູ່ໂຮງຮຽນ. ມື້ໃດເພິ່ນເປີດບັດນີ້ຮະ? ມື້ອື່ນ. ມື້ອື່ນພຸ້ນ. ໂດຍ. ເອົ້າ ມື້ອື່ນຈະໄດ້ບໍ່? ມື້ອື່ນວັນເສົາ. ມື້ອື່ນຮຽນບໍ່? ມື້ອື່ນ ບໍ່ໄດ້ຮຽນ. ມື້ອື່ນເປີດບຸນຊິບໍ່? ໂດຍ. ພີ່ນ້ອງ ໂອເຄ ຄືຊິກິນງ່າຍຢູ່ງ່າຍຢູ່ດອກ ບ່າວລີເບິ່ງນ້ອງໆເພິ່ນ ຄືຊິລ້ຽງງ່າຍຢູ່ ຕາມເບິ່ງເດ້. ເອົ້າ ເຮັດ ແປະເນາະ ແປະສຸ ເປັນຫຍັງອີກໜ່ວຍໜຶ່ງໄດ້ພໍບໍ່? ແລ້ວແຕ່ຊຸມເຈົ້າ. ຂັນເລື້ອຍແທ້ເຮີ້ຍ ກາງເວັນກໍຂັນເອົາ ຂັນເອົາ. ໂອ້ ໂອເຄ ເອົາໃຫ້ນ້ອງໆເພິ່ນຕົ້ມກ່ອນຈັກໜ່ອຍ ພີ່ນ້ອງ ດຽວກໍສຸກລະ. ເຂົ້າມາມັນຮ້ອນແຮງ. ມາແລ້ວ ໂອເຄ ເອົາ ຈັດເອົາໄວ້ໜ້ອຍ. ຖ່າຍໆ ດູ ກິນງ່າຍຢູ່ງ່າຍອີ່ຫຼີ. ໃຫ້ອ້າຍນັ່ງບໍ່? ໂອ້ຍ ໄດ້ແລ້ວ ອ້າຍ ດຽວອ້າຍຊິຫງາຍຫຼັງ ທວນລົງນີ້ພໍແຮງແລ້ວ. ໂອ້ຍ ຫອມເດ້ເຮີ້ຍ. ຈັກຫໍ່ ມາແມ່ ມາແມ່ ແມ່ລະ ຫ້ອງໝູ່ເຈົ້າມາ ມາກິນເຂົ້າ. ໄດ້ ຈ້າ ມາໂລດ ໄມ່ຕ້ອງອາຍ ກັນເອງ ກັນເອງ. ກິນເຂົ້າແລ້ວພີ່ນ້ອງເອີຍ. ໄອ້ລອງຊັ້ນເສ ເພິ່ນເວົ້າໄປຈັ່ງລຸ່ມໆໆຢູ່. ນ້ຳມາຄັກນີ້. ເອີ ນັ່ງໂລດ ບໍ່ເປັນຫຍັງ. ໂອ້ຍ ບໍ່ຍາກນຳອ້າຍກໍຢ່ານະ ໄວ້ກິນໂລດຊຸມເຈົ້ານະ. ເອີ ນັ່ງລົງ ນັ່ງລົງ. ອີ່ມຢູ່ບໍ່? ໃຫ້ຕົ້ມໜ້ອຍກໍໄດ້. ຍັງອີກຢູ່ບໍ່? ຍັງ. ເອີ ໂອເຄ ໂອເຄ ໂອເຄ. ມາແມ່ອ້າຍກິນເຂົ້າ. ເອີ ກິນ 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 ກິນ. ເດ້ ອ້າຍເຈົ້າເດ້ ຮ້ອງເພິ່ນແມ່ ພີ່ລຸ່ມຫັ້ນ. ອາແຊ ຈະໂດຍ ຈະໂດຍເດີ ຈະໂດຍ ຈະໂດຍເດີ. ເອີ ກິນງ່າຍອີ່ຫຼີ. ເອົາ ກິນ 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 ກິນໂລດ ຕາມສະບາຍເດີ. ເຂົ້າເຊົ້າຫຼືເຂົ້າຫຍັງ ຄືເຂົ້າທ່ຽງ? ເຂົ້າທ່ຽງ. ເຂົ້າທ່ຽງ. ໂດຍ. ສັ່ງໝົດແລ້ວ. ກິນໂລດ. ຜູ້ນີ້ເຮືອນເຈົ້າຢູ່ໃສ? ຢູ່ບ້ານລຸງກົງພຸ້ນ. ເອີ ຢູ່ຄົນລະບ້ານ ບໍ່ໄດ້ຢູ່ບ້ານນີ້ເນາະ. ເອີ ແມ່ນອັນນັ້ນບໍ່ ຮຽນນຳກັນບໍ່ລະ? ໂດຍ. ຕ້ອງຮຽນນຳກັນ. ເອີ ບ້ານຫຍັງເກາະ? ວັງກຸງ. ວັງກຸງ. ໂດຍ. ທາງໃດເດ້ບາດ? ຈັກແຕ່ວັງຄວາຍ. ບໍ່ແມ່ນ. ວັງຄວາຍ ວັງຄູນ ຮູ້ຈັກຢູ່. ວັງກຸງ. ວັງກຸງ. ໄກເມືອງເພັດ. ຢູ່ໄກເມືອງ ເອີ ຢ່າເຖາະ ກິນກ່ອນ. ນ້ອງກໍບໍ່ເອົາ. ບໍ່ຕ້ອງເອົາມາໃຫ້ອ້າຍກໍໄດ້ ກິນໂລດ ອ້າຍໄດ້ແລ້ວ. ກິນງ່າຍຢູ່ງ່າຍອີ່ຫຼີ. ເອີ ຫາແຊດ. ເຈາະໄມ້. ເບິ່ງກະຢາຕະແຕ່ເອົາປະ ເຈາະຕາ ອັນກອກເຈາະ ຊອກອອມເຈາະ ຫົວມັນປອງດາວອະກະເລີ ປາກນ້ອຍ ຈະອັນຈະຕະໄລເລີຍ ຈະເອົາຫຍັງກະຍອດເຈີ ມັນປຸງອັນນີ້ ຈັກເວົ້າຫຍັງເນາະ ເວົ້າໃຫ້ອ້າຍເຂົ້າໃຈກວ່າໃດກໍໄດ້ ມຶນຕຶບເລີຍ. ມື້ເຊົ້າກິນເຂົ້າກັບຫຍັງຊັ້ນລະ? ຕົ້ມໜູ. ລືມຮອດກັບເຂົ້າແລ້ວບັດນີ້. ແກງໜໍ່ໄມ້. ແກງໜໍ່ໄມ້. ເອີ ໂດຍ ໂດຍ ອ້າຍ ກິນ ກິນ ກິນ. ຢ້ານບໍ່ເບິດຊ້ຳ ອ້າຍເບິ່ງ ສາມຄົນກິນນີ້ກະ ກິນກ່ອນ ກິນກ່ອນ ກິນທ່ຽວກິນແຕ່ນ້ຳພຸ້ນນະ. ເຈົ້າກິນນີ້ກະຊິໄປຕໍ່ບໍ່? ໂດຍ. ຊິໄປເຊພຸ້ນຕໍ່ຕິ? ໂດຍ. ຈັກໂມງຈັ່ງຊິມາບັດນີ້ນ້ອງ? ນອນຢູ່ພຸ້ນເລີຍ. ນອນຢູ່ພຸ້ນເລີຍ? ໂດຍ. ເອົ້າ ນອນຢູ່ຮິມເຊພຸ້ນເລີຍ? ໂດຍ. ວ່າດອກ. ຄິດເຮີ້ຍ ຢ້ານເຂົາລັກເຄື່ອງ. ຢ້ານເຂົາລັກເຄື່ອງ. ເອີ. ເອົາແຫຼະ ເອົາຢ່າແຫຼະ. ຢ່າເວີຍ. ເອີຍ ມານັ່ງນຳກັນພີ້ກໍໄດ້ ກ້ອງອ້າຍບໍ່ເຫັນ. ຢ່າແລ້ວກໍນັ່ງຢູ່ຫັ້ນກໍໄດ້. ເອີ ໂອເຄ. ຄືອີ່ມໄວແທ້ ສະເພາະຈັ່ງຫຸ່ນດີດອກ. ຄັນອ້າຍນີ້ ແປັບດຽວເທົ່ານັ້ນແຫຼະ ອ້າຍກິນເບິດໄດ້ຫ້າຖ້ວຍ ຈຳເຈົ້າ. ມັນກໍພໍໄດ້ຂາຍຢູ່ບໍ່ລະ? ໄດ້ຂາຍຄັນມີຕູ້. ນີ້ ເນັ້ນຕູ້ຢ່າງດຽວເລີຍຜູ້ນີ້. ຕູ້ເຮືອນເຈົ້າບໍ່ມີບໍ່ແທ້ນ້ອງ? ນີ້ໆໆ ຕູ້ບໍ່ມີບໍ່? ບໍ່ມີ. ເອົາແລ້ວເນາະ. ເອົາ ສຽງເພງ ເຂົາເຈົ້າເປີດເພງດັງບໍ່? ມີເພງບໍ່ຢູ່ໃນຫັ້ນ? ມີ. ເອີ ຢູ່ໃກ້ຮ້ານເຈົ້າຫັ້ນໃດ ເປີດເພງບໍ່? ເປີດເພງ. ເອີ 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 ຄັນວ່າຊິລົງໄປຢ້ຽມ ມັນກໍຊິຖ່າຍຄລິບບໍ່ໄດ້ ພີ່ນ້ອງ ເຂົາເຈົ້າເປີດເພງແຊວໆຢູ່. ຄັນຄົນເຂົ້າຮ້ານເຂົາເປີດເພງ. ໂດຍ. ເຂົາບໍ່ໄດ້ເຂົ້າ ເຂົາປິດ. ວ່າໄງ ມີຄົນເຂົ້າຮ້ານໄປນັ່ງກິນເຂົ້າກິນນ້ຳແລ້ວເປີດນະ ເປີດເພງໃຫ້ລູກຄ້າຟັງວ່າຊັ້ນ. ໂດຍຈ້ະ. ຄັນຢູ່ໃກ້ບ້ານຍັງວ່າຕູ້ມີດອກ ຕູ້ບໍ່ຕຽງຫັ້ນແຫຼະຢູ່ເຮືອນ ຫຼາຍຢູ່ຕູ້ລາວ ຊິໃຫ້ຢືມຢູ່ດອກ. ມັນໄປຢູ່ໄກກັນເນາະ. ກິນໜ້ອຍຊິບໍ່ຫຼ້າແຕ່ເກົ່າກະ? ເອົາລະເຕົ້າ ຫຼືວ່າອາຍຊື່ ໆ? ໜ້ອຍ. ແມ່ນບໍ່? ມັນຕ້ອງຫຼາຍກວ່ານີ້ແດ່ ເຫັນວ່າກໍໄດ້ເນາະ ກິນໜ້ອຍກໍໄດ້. ຮຽນຫ້ອງດຽວກັນບໍ່? ໂດຍ. ໄປຮຽນເກັ່ງກວ່າກັນ ສ່ຳກັນບໍ່? ໂດຍ. ຍັງຫາເງິນຮຽນ ນ້ອງເພິ່ນກໍຍັງສ້າງເນື້ອສ້າງໂຕຢູ່ ແບບວ່າມຸມານະ ຍັງບໍ່ຍອມເລື່ອງການຮຽນນະ ຍັງສູ້ວ່າຊັ້ນ. ແລ້ວໄປຊ່ອຍເອື້ອຍຂາຍເຄື່ອງຢູ່ເຊ ມັນຊິມີເຂົາເຈົ້າມາຫຼິ້ນສົງການ ຄືທາງບ້ານເຮົາກະມັນຊິມີແມ່ນ້ຳບັກ ແມ່ນ້ຳຫ້ວຍບັກ ພີ່ນ້ອງ ບໍ່ຮູ້ເພິ່ນເປີດຢູ່ບໍ່ປີນີ້ ກະຊິປະມານດຽວກັນຫັ້ນແຫຼະ ມີຄົນຂາຍເຫຼົ້າຂາຍເບຍ ຂາຍແນວຢາກແນວກິນຢູ່ຮິມເນາະ. ອັນນີ້ນ້ອງເພິ່ນຂາຍຢູ່ແຄມເຊ ຄົນໃດຜ່ານໄປຜ່ານມາກໍມາແວະອຸດໜູນນ້ອງເພິ່ນແດ່ເດີ ພີ່ນ້ອງເດີ ຢູ່ເຊ ເພິ່ນເອີ້ນເຊຫຍັງລະ? ເຊຫຍັງ? ເຊບັງຫຽງ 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 ຢູ່ເຊໂປນ ຢູ່ຂົວ ມີໝ່ອງດຽວຫັ້ນແຫຼະ ພີ່ນ້ອງເອີຍ. ເລີຍຕະຫຼາດເຊໂປນມາໜ້ອຍໜຶ່ງ ກໍແມ່ນມີຂົວທີ່ເຂົາເຈົ້າຊິຫຼິ້ນສົງການກັນ ເພິ່ນຫຼິ້ນຢູ່ນີ້ຊຸປີເນາະ. ໂດຍ. ຫຼິ້ນຊຸປີ. ຄົນນີ້ແຕ່ຊິຫຼາຍຢູ່ເບິ່ງຊົງ ເພາະວ່າບໍ່ໄດ້ຢູ່ ບໍ່ລີກະສົງການສ່ວນຫຼາຍກໍບໍ່ໄດ້ຄ່ອຍຢູ່ນະ ມີແຕ່ຢູ່ບ້ານ. ບໍ່ຮູ້ເປັນແນວໃດສົງການຢູ່ເຊໂປນ. ເອົາກິນ ປິດຊະໂຕນີ້ກໍລະ ຢ້ານແມງວັນຕອມ. ໂອເຄ ກິນງ່າຍ ລ້ຽງງ່າຍ ຢູ່ງ່າຍຢູ່ດອກ ເບິ່ງຊົງກໍໄດ້. ຜູ້ໃດໄດ້ໄປເປັນລູກໃພ້ກໍຊິງ່າຍຢູ່ດອກ ພີ່ນ້ອງເອີຍ ມີສອງຫໍ່ກໍບໍ່ເບິດ. ນ້ອງສຸກແຮງຄັກ ກິນສອງຄຳອີ່ມແລ້ວ. ເຂົ້າສອບໜຶ່ງໄດ້ຢູ່ 3 ເດືອນ ນ້ອງສຸກ ຄືບໍ່ເບິດງ່າຍປານໃດດອກ. ນ້ອງນ້ອຍນີ້ຍັງວ່າກິນຄືຊິຫິວໆແດ່ ກິນອີ່ຫຼີເນາະນີ້ ຫິວອີ່ຫຼີ. ອ່ະ ກິນ ກິນ. ພາສາອັງກິດຊຸມເຈົ້າກໍໄດ້ບໍ່? ບໍ່ທັນໄດ້. ຜູ້ນີ້ໄດ້ບໍ່? ອັນ ມໍໃດເພິ່ນສອນພາສາອັງກິດ? ມໍໃດ? ມໍ 5 ມໍ 5 ມໍ 6 ມໍ 7. ເຈົ້າຢູ່ ມໍ 4 ຊັ້ນບໍ່ດຽວນີ້ຮະ? ໂດຍ. ສະແດງວ່າປີໜ້ານີ້ກໍເລີ່ມໄດ້ນີ້ບໍ່? ເລີ່ມ. ເອົາ ຄັນໄດ້ຂຶ້ນ ມໍ 5 ປີໜ້ານີ້ກໍໄດ້ແຫຼະ ໄດ້ຮຽນພາສາອັງກິດແຫຼະ. ມາສອນອ້າຍແດ່ເດີ ບັດເດີ ຄັນເປັນເດີ. ອ້າຍຢາກຮູ້ຢູ່ພາສາອັງກິດນີ້ ໄປໃສມາໃສມັນກໍງ່າຍພີ່ນ້ອງ. ອ່ານຕັດໆໆ ອ່ານໄດ້ສະບາຍ. ພາສາສາກົນ. ເອົາ ໃຫ້ນ້ອງເພິ່ນກິນກ່ອນ ກິນເຂົ້າ ກິນໄດ້ສະບາຍໆ ກິນໝີ່. ຫາດອງໃບອອນລາຍ. ລອງດູ ລອງດູ. ນ້ຳເຈົ້າຊື້ບໍ່ ຫຼືວ່ານ້ຳໄປຫາເອົານຳເຊ? ອ້າຍກໍຊື້. ບໍ່ເບິດອີ່ຫຼີ ອ້າຍເວົ້າແລ້ວ. ຟຶບ ໂອເຄ ຍັງຕໍ່ຢູ່ ກິນໂລດ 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 ຕາມສະບາຍ. ໜ້າດຶງກະເປົາເດີນທາງ ເນາະ ໃຜອັນນັ້ນນະ ນ້ອງເຈົ້າບໍ່? ບໍ່ແມ່ນ. ຮະ? ເບິ່ງຕູ້ມັນກໍເຫັນຢູ່ເນາະ. ເອົາ ລາວໄປໃສອັນນະ? ຕູ້ ຕູ້ ຕູ້ບໍ່ອັນນັ້ນນະ? ແມ່ນ. ລາວໄປຂາຍຢູ່ເຊ. ຄັນໄດ້ຕູ້ຊ່ຳນີ້ໄດ້ບໍ່ລະ? ໄປເປີດ ບໍ່ມີຊ່ຳນີ້ ຊຸມເຈົ້າກໍບໍ່ໄດ້ມີຕິ? ມັນບໍ່ມ່ວນແຫຼະ ຂາຍເບຍບໍ່ມີຕູ້. ບໍ່ມີຮອດຄົນເຂົ້າ ບໍ່ມີຕູ້ ເນາະ. ໂອ້ ເຮັດໄດ້ສະບາຍ ຊິຂາຍໄດ້ບາດນີ້. ເດີນເວົ້ານ້ຳຕາ ຢ່າງມັນໝົດນ້ຳຕາຊິ ຕີລາລາຈະວິນແຫຼະ ໝົດທັງເວລາ ຄືຄົນ ຊິໄປໃສ ຄືຄົນຊິໄປກຸງເທບນີ້ຕິ. ຄືອີ່ຫຼີເນາະ. ມີວົງເທັກວົງຕູ້ມາລົງບໍ່? ມີບໍ່? ຈັກແຫຼະ ຍັງບໍ່ຮູ້. ຕີແຕ່ເກົ່າມີບໍ່? ມີ. ວົງລະ ໜຸ່ມຜູ້ໄທ. ໜຸ່ມຜູ້ໄທ. ໂດຍ. ໂອ້ ມາເປີດຢູ່ເຊເລີຍ? ບໍ່ໄດ້ເປີດຢູ່ເດີ່ນບ້ານ. ອໍ ໂດຍ ໂດຍ ເປີດຢູ່ເທິງພີ້. ໂດຍ. ກໍເລີຍວ່າລົງໄປເປີດຢູ່ນ້ຳຢູ່ແລ້ວ ດຽວກໍນ້ຳແຕກກະຈາຍແລ້ວ. ໄກບໍ່ບ້ານເຈົ້າລະ? ບໍ່ໄດ້ໄກປານໃດ. ເຈົ້າຢູ່ກັບໃຜ? ຈັກຄົນຢູ່ເຮືອນ? ແຈະດົງເນຍ ເອົາບໍ່ຈັກ ແປດຄົນ. ແປດຄົນ. ເອີ ເຮືອນຊ່ຳນີ້ຕິ ຫຼືໃຫຍ່ຄືໃຫຍ່ກວ່ານີ້? ປະມານຊ່ຳນີ້. ຮູ້ຈັກອ້າຍຢູ່ບໍ່? ບໍ່ຮູ້ຈັກຊ້ຳ. ໂອເຄ ແລ້ວໄປຊະ. ຮູ້ຈັກອ້າຍຕຽງບໍ່? ບໍ່ຈັກຊ້ຳ. ເອີ ໂອເຄ ໂອເຄ ບໍ່ເປັນຫຍັງ. ເອົາງ່າຍໆ ກະເຮືອນລາວກະລຳບາກຄືກັນນະ ຟັງວ່າ ເຮັດນາເຮັດໄຮ່ບໍ່ ຄືກັນບໍ່? ຢູ່ນຳກັນ ມາຮຽນນຳກັນ ບາດນີ້ມາຫາເງິນນຳກັນ. ໂອເຄ ເງິນຈະເບິດແລ້ວບໍ່ລະ? ເງິນອ້າຍໆເພິ່ນເອົາໃຫ້ ໝົດ ໝົດແລ້ວ. ໂດຍ ໝົດຊື້ນ້ຳມັນ ນ້ຳມັນແພງ. ຊື້ນ້ຳມັນ. ໂດຍ. ອໍ ຊື້ນ້ຳມັນໄປເຕີມ ໄປໂຮງຮຽນ. ໄປໂຮງຮຽນຫາ. ໂດຍ. ເທື່ອເທົ່າໃດເຈົ້າເຕີມຫາ? 50. ຊື້ 50 ພັນ. ທິດໜຶ່ງ 50 ແຕ່ນ້ຳມັນຂຶ້ນດຽວນີ້. 50 ມັນຊິໄດ້ແຕ່ລິດດຽວຕິດຽວນີ້. ໂດຍ ລິດປາຍ. ອ້າຍເຕີມກີ້ນີ້ລ້ານໜຶ່ງ ລິດລະ 40 ປາຍພັນ ພີ່ນ້ອງ. ແຕ່ເກົ່າປະມານ 3-4 ແສນ 5 ແສນປານນັ້ນແຫຼະ ເຕີມຊະນິດ. ອັນນີ້ລ້ານໜຶ່ງ ປ້າໂທ້ ແພງອີ່ຫຼີເນາະ. ໂອເຄ ສະແດງວ່າມື້ແລງນີ້ເຈົ້າຊິໄດ້ໄປນອນຢູ່ພຸ້ນເລີຍ. ໂດຍ ຢູ່ເຊພຸ້ນເລີຍເນາະ. ໂດຍ. ມັນບໍ່ຮ້ອນບໍ່? ໂທ ມີໄຟມີຫຍັງຕໍ່ລົງໄປຢູ່ຕິ? ບໍ່ມີ. ນອນແບບໃດ? ນອນປູສາດນອນນຳຫັ້ນເລີຍບໍ່? ໂດຍ. ເອີ ໂທ້ ນອນເທົ່າແລ້ວສົງການພຸ້ນ. ໂດຍ. ຮ້ອນຄັກພີ່ນ້ອງເອີຍ. ເອີ ໃຫ້ຜູ້ໃດຜູ້ໜຶ່ງເຝົ້າບໍ່ໄດ້ບໍ່? ກາງເວັນຈະໃຫ້ເອື້ອຍຂ້ອຍເຝົ້າ ຂ້ອຍໄປຮຽນ. ກາງຄືນເຈົ້າໄປເຝົ້າບາດນີ້? ໂດຍ. ນອນກັບຜູ້ນີ້? ໂດຍ. ເອີ ນອນສອງຄົນນີ້ ຫຼາຍຄົນຢູ່? ຢູ່ພຸ້ນສາມຄົນ. ໝູ່ເຈົ້າ? ໝູ່ຂ້ອຍສອງຄົນ ເອື້ອຍຂ້ອຍຄົນໜຶ່ງ. ກາງເວັນໄປຮຽນ ກາງເວັນໃຫ້ເອື້ອຍເຝົ້າ. ຂາຍຄູ່ປີບໍ່ ຫຼືວ່າຫາກະຂາຍນີ້? ຫາກະຂາຍ. ຫາກະຂາຍນີ້. ໂດຍ. ເອີ ມັນບໍ່ມີແນວໄປເນາະ ຂາຍໄປ. ເອີ ໂອເຄ ຖ້າມີໂອກາດອ້າຍຊິໄປແວະເບິ່ງ. ໂດຍ ອ້າຍຊິລົງໄປເບິ່ງເດີ. ໂດຍ ຈັກຊິຢູ່ໝ່ອງໃດຮ້ານເຈົ້າບາດ? ຮ້ານຂ້ອຍ ເອົາແພບັດນີ້ ແພບັດແບບນີ້ ຂ້ອຍປູກ. ແບບໃດກໍ ເອີ ແພສີແບບນີ້. ໂດຍ. ມີແຕ່ຮ້ານເຈົ້າຮ້ານດຽວບໍ່? ໂດຍ ສີແບບນີ້. ໂດຍ. ເອີ ໂອເຄ ຢ້ານວ່າຮ້ານໃດກໍຄຸມຄືກັນ ມັນຫາບໍ່ຖືກແລ້ວບັດນີ້ເນາະ. ໂອເຄ ພີ່ນ້ອງເອີຍ ສ່ຽງນະ ລາວກໍໄດ້ລົງທຶນຫຼາຍບໍ່? ຫຼາຍ. ຄ່າໂຕະອີກ ເຂົາເກັບ ເຊົ່າ. ໂດຍ. ເຊົ່າຮ້ານໃຜຮ້ານມັນ ແພງບໍ່? 6 ແສນ. ຕະຫຼອດງານເລີຍ? ໂດຍ. ຈົນແລ້ວງານເລີຍລະ ບໍ່ແມ່ນຕໍ່ມື້ຕິ? ແລ້ວງານເລີຍ. ແລ້ວງານເລີຍ 600,000. ໂດຍ. ທຳມະດາຢູ່. ເສຍເຂົາເກັບອີກ ເຂົາເກັບ. ເກັບຫຍັງບາດນີ້? ເກັບຕາມຮ້ານນະ ເຂົາເກັບເງິນ. ຕໍ່ມື້ບໍ່ ຫຼືຈັ່ງໃດ? ບໍ່ແມ່ນຕໍ່ມື້. ເກັບຄ່າໄຟບໍ່? ບໍ່ແມ່ນ ເກັບນະ ເກັບບ່ອນຢູ່ນັ້ນ. ບ່ອນເຊົ່າຢູ່ນະ. ເກັບຄູ່ມື້? ບໍ່ໄດ້ເກັບຄູ່ມື້ ເຂົາເກັບລວມເລີຍ. ເກັບລວມ. ເອົາ ຄວາມໝາຍວ່າກໍຈ່າຍ 600,000 ນັ້ນກໍແລ້ວ ແຕ່ວ່າຍັງບໍ່ແລ້ວອີກ. ຈ່າຍຄ່າໂຕະ 600,000. ຄ່າເຊົ່າຢູ່ນຳອີກເດ້. ຄ່າເຊົ່າຢູ່ຫັ້ນຕ່າງຫາກອີກ. ໂດຍ. ໂອ້ ຄືດຽວວ່າ 600,000 ແລ້ວໃນຫັ້ນ ມັນກໍທຳມະດາຢູ່ ມັນກໍບໍ່ແພງປານໃດ ມັນບໍ່ຮອດ 1,000 ບາດເດ້ຊັ້ນນະ. 500,000 ປະມານ 700 ບໍ່ 700 800 ນີ້ແຫຼະ ພີ່ນ້ອງເອີຍ ຄວາມໝາຍວ່າ ກໍລອງເບິ່ງ ຈັກຊິຂາດທຶນ ຈັກຊິໄດ້ກຳໄລເນາະ. ໂດຍ. ສ່ຽງແຫຼະພີ່ນ້ອງເອີຍ ຂາຍຂອງ ຮອດບໍ່ 10 ຮ້ານເຂົາເຈົ້າຂາຍ? ຫຼາຍ ກວ່າເດ້ເນາະ. ໂດຍ. ຫຼາຍຮ້ານເຂົາເຮັດ. ຂາຍຄືກັນເລີຍແມ່ນບໍ່? ຂາຍແນວຢາກແນວກິນ ຂາຍເບຍ ຂາຍຫຍັງອັນດຽວກັນເລີຍ. ໂດຍ. ແລ້ວແຕ່ໂຊກໃຜໝານມັນນະ ແລ້ວແຕ່ໃຜຂາຍໄດ້ບໍ່ໄດ້ອີກ ອັນນີ້ກໍໄດ້. ໝ່ອງໃດໝ່ອງນອນເຈົ້າເນາະ? ບໍ່ທັນເຄີຍເຫັນ. ບ່ອນນີ້. ນອນໃນຫ້ອງນີ້ບໍ່? ບໍ່ແມ່ນ ບໍ່ແມ່ນ ເອື້ອຍຂ້ອຍນອນນຳ. ນ້ອງເອື້ອຍເຈົ້ານອນ ເຈົ້ານອນຢູ່ນີ້ ຢູ່ນອກນີ້? ໂດຍ. ອັນນີ້ເບາະເສື່ອເຈົ້າແມ່ນບໍ່? ບໍ່ແມ່ນ ຕຽງພຸ້ນບໍ່? ບໍ່ແມ່ນຕຽງ ແມ່ຂ້ອຍນອນບ່ອນນີ້. ເຈົ້າຫຍັບ ນອນບ່ອນນັ້ນ. ເຈົ້າຫຍັບນອນຢູ່ນອກພີ້. ໂດຍ. ມີເອື້ອຍ ມີອັນນັ້ນນອນນຳກັນອີກ. ໂດຍ. ເອົາ ນ້ອງສຸກວ່າໄປນອນນຳກັນຢູ່ເຮືອນອ້າຍແມ່ນບໍ່? ໄປນອນຢູ່ພຸ້ນ ຄັນຂ້ອຍບໍ່ໄດ້ນອນນີ້. ໃຜນອນຢູ່ນີ້ບາດນີ້ ຖ້າເຈົ້າໄປນອນພຸ້ນ? ແມ່ຂ້ອຍ. ຜູ້ດຽວລາວ? ກັບເອື້ອຍຂ້ອຍ. ກັບເອື້ອຍ. ອ້າຍຂ້ອຍຜູ້ໜຶ່ງນອນຢູ່. ອັນຜູ້ວ່າເພິ່ນເປັນອັນນັ້ນເດ້ຊະ ອັນຕອນເພິ່ນເປັນອັນນັ້ນເດ້ ຢູ່ໃສດຽວນີ້? ເພິ່ນລາວນັ່ງຢູ່ຫັ້ນແມ່ນບໍ່? ໂດຍ. ຜູ້ຂີ້ອູ້ນະ? ໂດຍ. ເຊົາແລ້ວ? ເຊົາ. ເຊົາປົກກະຕິແລ້ວ? ເຊົາ ແຕ່ບໍ່ໄດ້ປົກກະຕິປານໃດ. ບໍ່ຄືເກົ່າແຫຼະ. ບໍ່ຄືເກົ່າ ແຕ່ວ່າກໍໄຄກວ່າເກົ່າຫຼາຍແມ່ນບໍ່? ໂດຍ. ໂອເຄ ໂອເຄ ຮ້ອນເນາະ. ຮ້ອນ. ເຮືອນອ້າຍແຕ່ກໍບໍ່ທັນມີໄຟແມ່ນບໍ່? ໂດຍ. ຮ້ອນຄືກັນ ບໍ່ເວົ້າແລ້ວ ຢູ່ຫັ້ນກໍແມ່ນບໍ່? ຮ້ອນ. ບໍ່ທັນມີໄຟ ຢູ່ນີ້ກໍບໍ່ມີໄຟ. ໂດຍ. ເຮືອນເຈົ້າມີໄຟແລ້ວບໍ່ລະ? ມີແລ້ວ. ໄຄຢູ່ ມີໄຟແຫຼະ ມີພັດລົມແຫຼະຕິ? ບໍ່ມີ. ມີແຕ່ໄຟຊື່ໆເນາະ. ຫຼາຍຄົນໄດ້ມີໄຟ ແຕ່ບໍ່ມີພັດລົມນີ້ກໍໄດ້ ພີ່ນ້ອງເອີຍ ກໍຍາກຄືກັນເດ້ ໃຊ້ຊີວິດ. ພີ່ນ້ອງ ລຳບາກລຳບົນແຫຼະ. ໄປຊະ ມີແຕ່ບໍ່ຢາກລົບກວນຊຸມເຈົ້າຫຼາຍ ຢ້ານວ່າຊຸມເຈົ້າຟ້າວໄປພຸ້ນ. ຊິໄປເລີຍບໍ່? ໄປ. ໂອເຄ ອ້າຍກໍຊິໄປວຽກຕໍ່ ມາແວະມາຢ້ຽມຢາມ ພີ່ນ້ອງ. ຂີ່ລົດໄປບໍ່? ໂດຍ. ໂອເຄ ຂາຍໝານໆເດີນ້ອງເດີ ຢູ່ດີມີແຮງເດີເບິດທຸກຄົນ. ແລ້ວມີໂອກາດຊິລົງໄປອຸດໜູນຊ່ອຍເດີ. ໂດຍ. ອ້າຍພັດກິນເບຍບໍ່ໄດ້ຊ້ຳ. ຂາຍແນວອື່ນຂາຍຢູ່ເນາະ? ຂາຍ. ນ້ຳຫວານນ້ຳຫຍັງກໍມີຢູ່ເນາະ? ຂາຍນ້ຳດອຍ. ແນວກິນຕິ ອັນນັ້ນຕິ? ໂດຍ. ຕີນໄກ່ຕີນຫຍັງຫັ້ນຕິ? ໂດຍ. ໂອເຄ ໂອເຄ ໄປ ເອົາໄມ້ໃຫ້ອ້າຍນີ້ ເອົາໄມ້ໃຫ້ອ້າຍນີ້ ໄປປະກ່ອນເດີ ຢູ່ດີມີແຮງ. ໂດຍ. ເຈົ້າ ໄປເກັບຊະ ເກັບລົດ. ໂອເຄ ໄປ ບ່າວລີຂໍໂຕເດີນທາງກ່ອນ. ບາດນີ້ມາຢ້ຽມນ້ອງນ້ອຍເພິ່ນ ພີ່ນ້ອງ. ເພິ່ນກະເປັນນ້ອງຄົນໜຶ່ງທີ່ຄ່ອນຂ້າງຈະນິໄສດີ ແລ້ວກະມາລະຍາດດີ ທາງພໍ່ແມ່ພີ່ນ້ອງຕິດຕາມກັນຄ່ອນຂ້າງຫຼາຍ. ເພິ່ນແບບວ່າຮູ້ຈັກທຳມາຫາກິນນະ ຮູ້ຈັກເຮັດຢູ່ເຮັດກິນ ຮູ້ຈັກແບບເປັນແມ່ສີເຮືອນໄດ້ເລີຍແຫຼະ ຕາມບ່າວລີເບິ່ງ. ແບບວ່າຜູ້ໃດໄດ້ໄປເປັນຄອບຄົວນີ້ກະນ້ອງເພິ່ນຮູ້ຈັກຄວາມນະ ວ່າໄງ ຮູ້ຈັກຄວາມ ເປັນຄົນຮູ້ຈັກຄວາມ ແລ້ວກະຕ້ອນຮັບແຂກຄົນມາເປັນຢ່າງດີເນາະ ຮູ້ຈັກຄ້າຂາຍ ຮູ້ຈັກທຳມາຫາກິນ ຫາເງິນຫາທອງນະ. ແຕ່ວ່າມັນກະສ່ຳຫາໄດ້ສ່ຳບ້ານເຮົາຫັ້ນແຫຼະເນາະ. ເອົາ ຢູ່ດີມີແຮງ ຂອບອົກຂອບໃຈ ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ. ນີ້ກໍເປັນເຄສນ້ອງນ້ອຍທີ່ພີ່ນ້ອງກໍໜ້າຊິພໍຮູ້ຈັກກັນດີຢູ່ດອກ ທາງອ້າຍຕຽງມາຖ່າຍເລື້ອຍໆ ແລ້ວແຕ່ໂອກາດເນາະ ເວລາອັນສົມຄວນ. ກໍບ່າວລີໄປກ່ອນບາດນີ້ ບາຍບາຍ ແລ້ວຈັ່ງວ່າກັນພີ່ນ້ອງ ໂດຍເນາະ.